ພີ່ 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 ຍຸບ ຍັບໄປນີ້ ຍຸບ ຍັບໄປນີ້ ນັ່ງລົງ ນັ່ງລົງ ໃຫ້ລາວນັ່ງລົງໂລດ ນັ່ງໂລດ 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 ນັ່ງລົງ ນັ່ງລົງ ເອົາເຄື່ອງ ມາ ມາ ອອກມາ ເບິດບໍ່? ບໍ່ໄດ້ເນາະ ສະຖານທີ່ນ້ຳຖ້ວມ ໝູ່ເຈົ້າຄ່ອຍໆ ຊຸກເຮືອອອກ ມັນວິດນີ້ກ່ອນເດີ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 10 ໂມງກວ່າໆເນາະ ໃກ້ຊິ 11 ໂມງແລ້ວ. ບັນຍາກາດບ້ານສາວຫຼ້າມື້ນີ້ກະຍັງຄືເກົ່າເນາະ ເປັນມືດຟ້າມືດຝົນຄືເກົ່າ ແຕ່ກະບໍ່ຕົກແຮງປານໃດເນາະ. ມື້ຄືນນີ້ກະຕົກເນາະພີ່ນ້ອງ ແຕ່ວ່າບໍ່ເຖິງຂັ້ນແຮງນະ ຕອນນີ້ກະຕົກຢູ່ເນາະ ແຕ່ຕົກແບບຍິບໆຍັບໆຫັ້ນນະພີ່ນ້ອງ. ສາວຫຼ້າກະເລີຍຊິມາອັບເດດສະຖານະການມື້ນີ້ເນາະ ວັນທີ 21 ເດືອນ 8 ເນາະພີ່ນ້ອງ ກ່ຽວກັບນ້ຳຖ້ວມຢູ່ທີ່ປະເທດລາວເນາະ. ມື້ວານນີ້ກະອັບເດດໄປແລ້ວ ກະຄ່ອນຂ້າງທີ່ໜັກໜ່ວງເນາະພີ່ນ້ອງ. ຫຼາຍພື້ນທີ່ຢູ່ປະເທດລາວ ກະຢ່າງເຊັ່ນເມືອງອາດສະພັງທອງຂອງສາວຫຼ້ານີ້ກະນ້ຳຂຶ້ນສູງເນາະພີ່ນ້ອງ. ແລ້ວກະອີກຫຼາຍໆເມືອງທີ່ຢູ່ໃນແຂວງສະຫວັນນະເຂດກະໄດ້ຮັບຜົນກະທົບເນາະ. ບາງພື້ນທີ່ກະລະດັບນ້ຳຂຶ້ນສູງປະມານ 4 ເຖິງ 5 ແມັດເນາະ ໃຊ້ຄຳວ່າມິດຫຼັງຄາເຮືອນກະມີເນາະພີ່ນ້ອງ. ແລ້ວກະອີກແຂວງອື່ນຫຼາຍໆແຂວງກະຢ່າງເຊັ່ນແຂວງສາລະວັນ ບ້ານພໍ່ແພັດຕີ້ກະຫຼາຍພື້ນທີ່ກະນ້ຳຖ້ວມເນາະ. ແລ້ວກະຫຼວງພະບາງ ແລະ ຄຳມ່ວນ ທ່າແຂກຫັ້ນນະພີ່ນ້ອງ. ປີນີ້ກະເປັນປີທີ່ໜັກໜ່ວງສຳລັບພີ່ນ້ອງຊາວລາວເນາະ ກ່ຽວກັບນ້ຳຖ້ວມ. ຢ່າງເຊັ່ນພີ່ນ້ອງຊາວໄທກະ ເພິ່ນກະຄອຍຕິດຕາມ ຄອຍໃຫ້ກຳລັງໃຈເນາະພີ່ນ້ອງ. ຄືຢ່າງມື້ວານນີ້ສາວຫຼ້າກະໄດ້ຖ່າຍຄລິບອັບລົງເມື່ອເຊົ້ານີ້ເນາະ ເພິ່ນກະຖາມວ່າ ກ່ຽວກັບການຊ່ວຍເຫຼືອຂອງໜ່ວຍງານລັດຖະບານນີ້ມີຫຍັງແດ່ວ່າຊັ້ນ. ທາງອັນໜ່ວຍງານລັດຖະບານຂອງລາວໄດ້ຊ່ວຍເຫຼືອປະຊາຊົນຢູ່ບໍ່ວ່າຊັ້ນ. ສາວຫຼ້າກະໄດ້ເຮັດຄລິບຕອບລົງໄປເນາະວ່າ ກ່ຽວກັບການຊ່ວຍເຫຼືອນີ້ກະມີຊ່ວຍເຫຼືອຢູ່ ແຕ່ກະບໍ່ເຖິງຂັ້ນວ່າທົ່ວເຖິງເນາະພີ່ນ້ອງ. ເພາະວ່າການອັນໄດ້ຮັບຄວາມເດືອດຮ້ອນນີ້ກະແບບຫຼາຍແຮງນະ ໜ່ວຍງານລັດຖະບານເພິ່ນກະທະຍອຍຊ່ວຍເນາະ. ບາງພື້ນທີ່ກະອາດຊິໄປບໍ່ເຖິງ ແລ້ວກະທາງພີ່ນ້ອງປະຊາຊົນກະຊ່ວຍເຫຼືອຕົວເອງໄປກ່ອນ ອີ່ຫຍັງປະມານນີ້ເນາະພີ່ນ້ອງ. ກ່ຽວກັບການຢຽວຢາກະຕາມທີ່ສາວຫຼ້າເວົ້າຫັ້ນແຫຼະເນາະວ່າ ກ່ຽວກັບໄຮ່ນາຕາກ້ານີ້ກະບໍ່ມີການຢຽວຢາເນາະ ເພາະວ່າເຮົາກະບໍ່ຮູ້ຄືກັນວ່າ ຢູ່ປະເທດລາວມີການຢຽວຢາຄືຝັ່ງໄທບໍ່. ແຕ່ເທົ່າທີ່ເປັນມາແຕ່ລະປີນີ້ກະບາງຄົນທີ່ເຂົາເຈົ້າຖືກນ້ຳຖ້ວມ ກະບໍ່ໄດ້ຮັບການຢຽວຢາເນາະພີ່ນ້ອງ. ສາວຫຼ້າກະບໍ່ໄດ້ມີຄວາມຮູ້ສ່ວນນີ້ເນາະ ກະເວົ້າຕາມຄວາມຮູ້ສຶກ ແລ້ວກະຕາມຄວາມເປັນຢູ່ທີ່ເປັນໃນປັດຈຸບັນຫັ້ນນະພີ່ນ້ອງ. ແຕ່ວ່າຖ້າຫາກວ່າເປັນອັນບ່ອນອື່ນ ສາວຫຼ້າກະບໍ່ຮູ້ຄືກັນເນາະວ່າໄດ້ຮັບການຢຽວຢາຫຼືບໍ່ເນາະ. ແລ້ວກະມີຄອມເມັນມາຄອມເມັນວ່າ ເຈົ້າຄືກ້າເວົ້າ ເຈົ້າບໍ່ຢ້ານບໍ່? ຂ້ອຍຢ້ານແທນເດ້ ວ່າຊັ້ນ. ສາວຫຼ້າກໍຕ້ອງຂໍຂອບຄຸນຫຼາຍໆເດີ. ສາວຫຼ້າກໍບໍ່ໄດ້ມີເຈດຕະນາທີ່ມາລົບຫຼູ່ປະເທດລາວເນາະ ບໍ່ໄດ້ມີເຈດຕະນາທີ່ມາໂຈມຕີໜ່ວຍງານລັດຖະບານຫັ້ນນະ. ສາວຫຼ້າກໍເປັນປະຊາຊົນໂຕນ້ອຍໆຄົນໜຶ່ງທີ່ແບບເວົ້າຕາມທີ່ເຫັນເນາະພີ່ນ້ອງ ຕາມການຊ່ວຍເຫຼືອຂອງໜ່ວຍງານລັດຖະບານ ເພິ່ນກໍຊ່ວຍເຫຼືອປະຊາຊົນຢູ່. ຢ່າງເຊັ່ນມື້ນີ້ແຫຼະພີ່ນ້ອງ ສາວຫຼ້າກໍຊິມານຳສະເໜີຄລິບທີ່ໜ່ວຍງານລັດຖະບານເພິ່ນກໍລົງມາຊ່ວຍເຫຼືອ ລົງມາພື້ນທີ່ຊ່ວຍປະຊາຊົນເນາະ ແລ້ວກໍນຳເຂົ້າຂອງເຄື່ອງໃຊ້ ຖ້າຫາກເປັນປະເທດໄທກໍຖົງຍັງຊີບຫັ້ນແຫຼະ ມາແຈກຈ່າຍໃຫ້ກັບປະຊາຊົນຄືກັນຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາມາເບິ່ງຄລິບກັນເລີຍເນາະ. ກ່ອນອື່ນເບິດ ສາວຫຼ້າກໍຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຄລິບດີໆນີ້ຕໍ່ເນາະ. ບອກເລີຍວ່າທາງປະເທດລາວ ທາງລັດຖະບານເພິ່ນກະຊ່ວຍເຫຼືອພີ່ນ້ອງຊາວລາວຄືກັນເນາະ. ເຮົາກະຫຼາຍພື້ນທີ່ນ້ຳຖ້ວມເນາະ ກະແບບທີ່ທະຍອຍໄປຫັ້ນແຫຼະພີ່ນ້ອງ. ເພິ່ນກະຊ່ວຍເຫຼືອປະຊາຊົນເຕັມທີ່ຄືກັນເນາະ. ກະຖາມວ່າປ່ອຍປະລະເລີຍບໍ່? ບາງພື້ນທີ່ທີ່ຍັງບໍ່ທັນໄປຮອດ ກະທາງປະຊາຊົນກະຊ່ວຍເຫຼືອຕົວເອງໄປກ່ອນຫັ້ນແຫຼະພີ່ນ້ອງ. ໄປພີ່ນ້ອງ ເຮົາໄປເບິ່ງຄລິບກັນກ່ອນເລີຍເນາະ ໄປ. ນ້ຳມັນລະທັງມັນແຫ້ງເບິດ. ພີ່ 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 ຍຸບ ຍັບໄປນີ້ ຍຸບ ຍັບໄປນີ້ ນັ່ງລົງ ນັ່ງລົງ ໃຫ້ລາວນັ່ງລົງໂລດ ນັ່ງໂລດ ນັ່ງໂລດ ນັ່ງລົງ ນັ່ງລົງ. ເອົາເຄື່ອງ ມາ ມາ ອອກມາ. ເບິດບໍ່? ບໍ່ໄດ້ເນາະ ສະຖານທີ່ນ້ຳຖ້ວມ. ໝູ່ເຈົ້າຄ່ອຍໆ ຊຸກເຮືອອອກ ມັນວິດນີ້ກ່ອນເດີ. ບ່ອນໃດມັນກໍໄປແລ້ວ ກໍບໍ່ຕີມັນແຫຼະ ໄກ່. ເຈົ້າຕ້ອງເກັ່ງອີ່ຫຼີ. ອໍລະດີ. ສົ່ງໃຫ້ໝົກຄຳໄລແດ່. ທະເລສາບນາພຸດຕານ. ສົ່ງໃຫ້ໝົກຄຳໄລແດ່. ນີ້ກຳລັງເອົາປະຊາຊົນອອກແຕ່ເຮືອນ. ຕອນນີ້ກຳລັງຊ່ວຍເອົາປະຊາຊົນອອກແຕ່ເຮືອນ ຂຶ້ນຢູ່ທີ່ສູງ. ໄປຍ່າງມາ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄລິບການຊ່ວຍເຫຼືອພໍ່ແມ່ປະຊາຊົນຈາກໜ່ວຍງານລັດຖະບານເນາະ, ທາງເຈົ້າໜ້າທີ່ທະຫານເພິ່ນກະໄດ້ລົງໄປຊ່ວຍເຫຼືອ, ລົງພື້ນທີ່ໄປຊ່ວຍເຫຼືອພໍ່ແມ່ປະຊາຊົນເນາະ. ຄົນໃດທີ່ຍັງຕິດຄ້າງຢູ່ໃນເຮືອນຊານບ້ານຊ່ອງ ເພິ່ນກະໄປຊ່ວຍ ແລ້ວກະນຳໄປຢູ່ບ່ອນທີ່ປອດໄພເນາະພີ່ນ້ອງ. ອັນນີ້ກະຄືພາບແຫ່ງຄວາມປະທັບໃຈເນາະ. ທາງທະຫານຕຳຫຼວດ ໜ່ວຍງານລັດຖະບານເພິ່ນກະບໍ່ໄດ້ນິ່ງເສີຍ, ເພິ່ນກະບໍ່ໄດ້ປ່ອຍປະລະເລີຍພໍ່ແມ່ປະຊາຊົນເນາະ, ເພິ່ນກະຊ່ອຍເຕັມທີ່ຫັ້ນແຫຼະພີ່ນ້ອງ. ຕາມທີ່ສາວຫຼ້າເຫັນຢູ່ໃນຄລິບນີ້ກະມີເຂົ້າປາອາຫານ ເຂົ້າສານອາຫານແຫ້ງໄປແຈກຈ່າຍໃຫ້ກັບປະຊາຊົນເນາະ, ເພິ່ນກະດູແລເຕັມທີ່ເທົ່າທີ່ເຮັດໄດ້ເນາະພີ່ນ້ອງເນາະ. ຕາມທີ່ສາວຫຼ້າເຫັນນີ້ກະ ທາງໜ່ວຍງານລັດຖະບານເພິ່ນກະເອົາໃຈໃສ່ພໍ່ແມ່ປະຊາຊົນເຕັມທີ່ຄືກັນເນາະ, ແຕ່ບາງພື້ນທີ່ກະອາດຊິຊ້າແດ່ເນາະ, ທາງພໍ່ແມ່ປະຊາຊົນກະຕ້ອງຊ່ວຍເຫຼືອຕົວເອງໄປກ່ອນເນາະພີ່ນ້ອງ. ຖ້າຫາກວ່າເຮົາຊິມາຖ້າແຕ່ໜ່ວຍງານລັດຖະບານຢ່າງດຽວ ມັນກະຊິບໍ່ທັນທ່ວງທີເນາະພີ່ນ້ອງເນາະ. ຕາມນີ້ເລີຍເນາະພີ່ນ້ອງ, ສາວຫຼ້າເຫັນແລ້ວ ແລ້ວກະສົງສານຜູ້ປະສົບໄພເນາະ. ນ້ຳກະບອກເລີຍວ່າຍັງຂຶ້ນຢູ່ຕໍ່ເນື່ອງເນາະພີ່ນ້ອງ, ຍັງບໍ່ມີທ່າທີວ່າຊິຫຼຸດລົງເນາະ. ແຕ່ເຮົາກະເບິ່ງກັນໄປນີ້ແຫຼະ, ເພາະວ່າມື້ນີ້ກະຝົນກະເລີ່ມຢຸດຕົກແລ້ວເນາະ, ຕົກກະຍັງບໍ່ແຮງຫັ້ນນະ. ສາວຫຼ້າກະຂໍພາວະນາໃຫ້ທຸກສິ່ງທຸກຢ່າງຂີ້ຄາຍລົງໄວໆເນາະ, ຂໍໃຫ້ທຸກຄົນປອດໄພກ່ຽວກັບສະຖານະການນີ້ຫັ້ນນະພີ່ນ້ອງ. ສິ່ງໃດທີ່ຊ່ວຍເຫຼືອກັນໄດ້ກະຊ່ວຍເຫຼືອເນາະ, ບໍ່ວ່າຊິເປັນສາຍບຸນ ບໍ່ວ່າຊິເປັນມູນນິທິຕ່າງໆ ກະເລີ່ມທະຍອຍເຂົ້າໄປຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຄວາມເດືອດຮ້ອນເນາະ, ລວມທັງເຈົ້າໜ້າທີ່ທະຫານ ຫຼືວ່າໜ່ວຍງານລັດຖະບານທີ່ມີສ່ວນກ່ຽວຂ້ອງ ເພິ່ນກະກຳລັງລົງພື້ນທີ່ເອົາຖົງຢາງຊີບໄປຊ່ວຍເຫຼືອພໍ່ແມ່ປະຊາຊົນ ໃຫ້ບັນເທົາທຸກໄປໄດ້ຊ່ວງໜຶ່ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສາວຫຼ້າກະມານຳສະເໜີເລື່ອງລາວດີໆ ທີ່ຊ່ວຍເຫຼືອເຊິ່ງກັນແລະກັນໃນຄັ້ງນີ້ເນາະພີ່ນ້ອງ, ໃຊ້ຄຳວ່າລາວຊ່ອຍລາວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຫັນແລ້ວແລ້ວກະມີຄວາມປະທັບໃຈເນາະພີ່ນ້ອງເນາະ. ທາງໜ່ວຍງານລັດຖະບານເພິ່ນກະບໍ່ໄດ້ນິ່ງນອນໃຈ, ເພິ່ນກະບໍ່ໄດ້ປ່ອຍປະລະເລີຍພໍ່ແມ່ປະຊາຊົນເນາະ, ເພິ່ນກະລົງພື້ນທີ່ເຕັມທີ່ຄືກັນເນາະ. ທໍ່ແຕ່ການຊ່ວຍເຫຼືອຍັງບໍ່ທັນໄດ້ໄປເຖິງທົ່ວເຖິງຜູ້ປະສົບໄພໄດ້ຢ່າງເຕັມທີ່ນັ້ນເອງເນາະ. ອັນນີ້ກໍຄືພາບບັນຍາກາດການຊ່ວຍເຫຼືອພໍ່ແມ່ປະຊາຊົນທີ່ຍັງຕິດຄ້າງຢູ່ໃນບ້ານເຮືອນເນາະພີ່ນ້ອງ. ທາງໜ່ວຍງານເພິ່ນກະບໍ່ໄດ້ນິ່ງນອນໃຈແຫຼະ, ເພິ່ນກະລົງພື້ນທີ່ຊ່ວຍເຫຼືອຢ່າງເຕັມທີ່ເນາະ, ລວມທັງພໍ່ແມ່ປະຊາຊົນກະພາກັນບໍລິຈາກເຂົ້າຂອງ ບໍ່ວ່າຊິເປັນສາຍບຸນ ບໍ່ວ່າຊິເປັນມູນນິທິ ກະພາກັນທະຍອຍເຂົ້າໄປຊ່ວຍເຫຼືອພໍ່ແມ່ປະຊາຊົນເນາະພີ່ນ້ອງ. ສາວຫຼ້າກະເຫັນຕາມຄລິບ ກະຖືວ່າທາງໜ່ວຍງານເພິ່ນກະເຕັມທີ່ກ່ຽວກັບການຊ່ວຍເຫຼືອອຸທົກກະໄພໃນຄັ້ງນີ້ເນາະ. ສາວຫຼ້າກໍຂໍໃຫ້ທຸກຄົນປອດໄພເນາະ, ຂໍໃຫ້ທຸກຄົນພົ້ນຜ່ານວິກິດນີ້ໄປດ້ວຍດີເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.